ນນີ້ຄືຕະຫຼາດເຄື່ອນທີ່ ຢູ່ທາງເຂດຊົນນະບົດລາວເຮົາມີຫຼາຍ ຂ່າເພິ່ນເຕັມເລີຍ. ຂາຍບໍ່ນີ້? ເອົາໄປຂາຍບໍ່? ບໍ່ ເອົາເມືອປູກຢູ່ສວນ. ໂອ້ ປູກຢູ່ສວນ. ເພິ່ນເຮັດເປັນເຮືອນລຸ້ນເກົ່າ ເຮືອນເພິ່ນສະໄໝກ່ອນເປັນແບບນີ້ເດ້ພີ່ນ້ອງເນາະ ເຮືອນຊົນເຜົ່າເຮົາ. ສະບາຍດີທຸກຄົນ ສະບາຍດີ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງບ່າວໂນດພາເລາະ. ຕອນນີ້ບ່າວໂນດເດີນທາງມາຮອດບ້ານຫ້ວຍຕູນແລ້ວພີ່ນ້ອງເນາະ. ບ້ານຫ້ວຍຕູນກໍເປັນໝູ່ບ້ານໜຶ່ງທີ່ວ່າຢູ່ທ່າມກາງເສັ້ນທາງທີ່ຈະເຂົ້າໄປຊາຍແດນລາວຫວຽດນາມ ຫຼືວ່າຈະເຂົ້າໄປຈຸດສຸມຈຽງຕູບ ຫຼືວ່າຈະເຂົ້າໄປຈຸດສຸມກະດໍພີ່ນ້ອງເນາະ. ເອົາ ດຽວຕິດຕາມຮັບຊົມໄປນຳກັນພີ່ນ້ອງເອີຍ. ໝູ່ບ້ານນີ້ກໍເປັນໝູ່ບ້ານໜຶ່ງທີ່ວ່າຢູ່ທ່າມກາງເສັ້ນທາງທີ່ຈະເຂົ້າໄປຕາແສງເນາະ. ທຸກມື້ນີ້ເພິ່ນຈະຮ້ອງເປັນຕາແສງແຫຼະພີ່ນ້ອງເນາະ. ແຕ່ສະໄໝກ່ອນເພິ່ນຈະຮ້ອງວ່າຈຸດສຸມເດີ ທາງເຂດນີ້. ດຽວນີ້ເພິ່ນຈະຮ້ອງເປັນຕາແສງແຫຼະ ເພິ່ນຫາກະແຕ່ງຕັ້ງຂຶ້ນມາ. ໝູ່ບ້ານນີ້ກໍເປັນໝູ່ບ້ານໜຶ່ງທີ່ວ່າເປັນໝູ່ບ້ານດັ້ງເດີມຂອງຄົນຊົນເຜົ່າບຣູ ຊົນເຜົ່າຕຣີ ທີ່ວ່າອາໄສຢູ່ນີ້ພີ່ນ້ອງເນາະ. ໝູ່ບ້ານນີ້ກໍເປັນໝູ່ບ້ານທີ່ກຳລັງຈະພັດທະນານະ. ເຮືອນຊານແບບຊີ້ນີ້ ເຮົາຈະເຫັນໄດ້ແຕ່ຢູ່ໃນເຂດຊົນນະບົດລາວເຮົາ ຈະເປັນເຮືອນທີ່ວ່າເພິ່ນສ້າງຄອບຄົວໃໝ່ພີ່ນ້ອງເນາະ. ຜູ້ທີ່ວ່າຍັງບໍ່ມີເງິນມີຄຳນະ ກໍຊິຢູ່ເຮືອນແບບຊີ້ໄປກ່ອນນະ. ຜູ້ໃດທີ່ວ່າມີເງິນແດ່ກໍຊິເຮັດເຮືອນເປັນຫຼັງໄມ້ ຫຼັງໃຫຍ່ກວ່າເກົ່າພີ່ນ້ອງເອີຍເນາະ. ບັນຍາກາດຢູ່ທາງເຂດນີ້ກໍຊິຢູ່ຕາມຂຸນເຂົາພີ່ນ້ອງເນາະ. ຫຼັງໆລົງໄປກໍຊິເປັນຂຸນເຂົາ ເປັນພູເຂົາທັງໝົດເລີຍນະ ເປັນພູເຂົາ. ສ່ວນຫຼາຍກໍຈະເປັນສວນເປັນໄຮ່ຂອງຄົນຢູ່ທາງເຂດນີ້. ຊາວບ້ານເຂົາເຈົ້າຈະໃຊ້ນ້ຳອັນນີ້ພີ່ນ້ອງເນາະ. ອັນນີ້ກໍຄືນ້ຳບາດານເດີເນາະ ຈະເປັນນ້ຳບາດານນະ. ນ້ຳບາດານນີ້ ໂອ້ ສ່ວນຫຼາຍທາງໂຄງການເຂົາຈະມາຊ່ວຍເຫຼືອຫຼາຍພີ່ນ້ອງເນາະ ຈະມາຊ່ວຍເຫຼືອຫຼາຍ. ທຸກໆບ້ານມີປະມານສາມຫາສີ່ໝ່ອງທີ່ວ່າເພິ່ນເຈາະໄວ້ໃຫ້. ຊ່ອຍຫຼາຍປີແລ້ວພີ່ນ້ອງ ເປັນ 10 ປີແລ້ວ. ສະບາຍດີ ໄປໃສ? ເປາະຈະແຫຼະ ເພິ່ນຊິໄປໄຮ່ນະ. ນີ້ ອັນນີ້ຄືເຮືອນຂອງຊາວບ້ານເຂົາເຈົ້າເນາະ ຈະເປັນເຮືອນທີ່ວ່າສ້າງຄອບຄົວໄດ້ຍັງບໍ່ຫຼາຍປີ ກໍເຂົາຈະຢູ່ແບບຊີ້ພີ່ນ້ອງເອີຍເນາະ. ເປັນເຮືອນຝາກະແຕະແບບນີ້ແຫຼະເນາະ ລູກຢູ່ນຳກັນນີ້ສາມຫາສີ່ຄົນພີ່ນ້ອງເອີຍ. ເຮືອນຊານເຂົາເຈົ້າກໍຈະເປັນເຮືອນແບບນີ້ ຫຼັງຈາກທີ່ວ່າໂຮມເງິນໂຮມຄຳໄດ້ ເຂົາກໍຊິເຮັດເປັນເຮືອນຫຼັງໃຫຍ່ກວ່າເກົ່ານະ. ລຸ່ມກ້ອງຕາລ່າງນີ້ເພິ່ນເອົາໄວ້ຂັງງົວນະພີ່ນ້ອງເນາະ ຂັງງົວຂັງແບ້ນະ ເອົາໄວ້ຂັງສັດລ້ຽງເພິ່ນ ເພິ່ນອ້ອມໄວ້ແບບຊີ້ນີ້. ສ່ວນຫຼາຍຄົນຢູ່ເຂດນີ້ກໍຈະເປັນພີ່ນ້ອງກັນທັງໝົດ ເປັນພີ່ນ້ອງກັນທີ່ວ່າຢູ່ໃກ້ໆກັນ ຄືໆກັນພີ່ນ້ອງເນາະ ຢູ່ໃກ້ພໍ່ໃກ້ແມ່. ເຮືອນແບບຊີ້ນີ້ເປັນເຮືອນທີ່ວ່າຍຸກກ່ອນໆເນາະ 10 ປີກ່ອນ 20 ປີກ່ອນ ຊາວບ້ານເຂົາເຈົ້າກະຊິໄດ້ເຮືອນແບບຊີ້ແລ້ວ ເພາະວ່າທາງເຂດນີ້ຈະມີໄມ້ຫຼາຍແຕ່ສະໄໝກ່ອນພີ່ນ້ອງເນາະ. ສະບາຍດີ. ໂດຍ ສະບາຍດີ ສະບາຍດີ. ອີ່ພໍ່ ເຮົາຖາມແດ່ ຢູ່ທາງບ້ານນີ້ເຂົາຮ້ອງບ້ານຫຍັງ? ຫ້ວຍປູນໃຕ້. ຫ້ວຍປູນ ຫ້ວຍປູນໃຕ້. ໂອ້ ຫ້ວຍປູນໃຕ້. ເຈົ້າ ອັນບ້ານນັ້ນຫ້ວຍປູນເໜືອ. ໂອ້ ມີຈັກປະມານຫຼັງຄາເຮືອນຢູ່ນີ້? ຢູ່ນີ້ອັນນັ້ນ 10 ປາຍ 19 ຫຼັງຄາເຮືອນພີ່ນ້ອງ. ໂອ້ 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 ໂດຍ ໂດຍ ຂອບໃຈເດີອີ່ພໍ່ເດີ. ເຈົ້າ ເຈົ້າ. ໂດຍ ໂດຍ. ໂອ້ ທາງຫຼັງນີ້ ອັນນັ້ນເນາະ ອັນແນວຕີພ້າຕີມີດເນາະ. ແມ່ນ. ເປັນລູກລະເບີດ ມັນແຕກເລີຍເນາະ. ເອົາຫົວມັນຝັງລົງ. ໂອ້ ເຫາະ ທາງດັງເພິ່ນຮ້ອງທາງເຂດນີ້ນີ້. ຫຼາຍປີແລ້ວທີ່ ນີ້ ແຕ່ຊີວິດມາແຕ່ສົງຄາມ ແບບເຂົາບໍ່ໃຫ້ຕີ ເຂົາວ່າຢ້ານແຕກ. ແລ້ວເບິ່ງເນື້ອໃນມັນຢູ່ໃນ ມັນບໍ່ມີຫຍັງ ມັນແຕກແລ້ວເນາະ. ແມ່ນ ມັນໄໝ້ ມັນໄໝ້ແລ້ວ ມັນແຕກແລ້ວ ເພິ່ນເກັບມາເປັນຖັງດັງ ເອົາໄວ້ຕີມີດຕີພ້າ. ດຽວນີ້ກໍຍັງຕີຢູ່ບໍ່ອີ່ພໍ່? ຮອດລະດູມັນຕີ ຈັກໜ້ອຍເສຍຫຍ້າຈັກໜ້ອຍກໍ ຕີແຫວກເນາະ. ແມ່ນ ແຫວກເສຍຫຍ້າ ແຫວກເສຍຫຍ້າໄຮ່ພີ່ນ້ອງເນາະ. ເອົາ ຂອບມົກຂອບໃຈເດີອີ່ພໍ່ເດີ. ເຈົ້າ ເຈົ້າ ເຈົ້າ. ໂດຍ ໂດຍ ໂດຍ. ທາງນີ້ກໍຊິມີສ້ວມແລ້ວ ສ້ວມໂຄງການບໍ່ມາຊ່ວຍເຫຼືອ? ແມ່ນ. ອ່ະ ສ້ວມຖ່າຍເພິ່ນ ຖ່າຍໜັກ ຈະບໍ່ໄດ້ແລ່ນເຂົ້າປ່າແລ້ວ ຈະມີໂຄງການເຂົ້າມາຊ່ວຍເຫຼືອແຫຼະພີ່ນ້ອງ. ກໍຄືນີ້ ເຫັນບໍ່ ບາງຄົນກໍຊິເປັນຝາກະແຕະ ບາງຄົນກໍເປັນປູນ. ອັນນີ້ຄືສ້ວມຖ່າຍໜັກເພິ່ນເນາະ. ແຕ່ສະໄໝກ່ອນຄົນຢູ່ເຂດນີ້ກໍຊິຢູ່ເຮືອນກະຕ໊ອບກະແຕັບພີ່ນ້ອງເນາະ ແຕ່ວ່າມາໃນປັດຈຸບັນນີ້ເຮືອນຊານເຂົາເຈົ້ານີ້ເລີ່ມເຮັດເປັນເຮືອນຫຼັງໃຫຍ່ຂຶ້ນແບບຊີ້ນະ. ເຮືອນທາງນີ້ນີ້ຈະມີຮົ້ວແຫຼະ ເພາະວ່າເຂົາເຈົ້ານີ້ລ້ຽງສັດ ລ້ຽງເປັນງົວເປັນແບ້ ຊາວບ້ານເຂົາເຈົ້າຈະເຮັດຮົ້ວໃສ່ ອ້ອມເຮືອນອ້ອມຊານເຂົາໄວ້ພີ່ນ້ອງ ເພື່ອບໍ່ໃຫ້ສັດລ້ຽງເຂົາອອກ. ໃນຊ່ວງນີ້ເຂົາເຈົ້າປ່ອຍງົວປ່ອຍຄວາຍເຂົາແຫຼະ ປ່ອຍສັດລ້ຽງແຫຼະ ແຕ່ວ່າເຂົາຕ້ອງໄດ້ໄປເບິ່ງນະ ຜູ້ທີ່ວ່າລ້ຽງສັດຕ້ອງໄດ້ເຂົ້າໄປເບິ່ງພີ່ນ້ອງ. ສະນັ້ນນີ້ ສັດລ້ຽງໄປກິນເຄື່ອງປູກເຂົານີ້ບໍ່ໄດ້ເດ້ ທາງເຂດນີ້ເຂົາເຈົ້ານັບຖືຜີ ຈະໄດ້ເສຍງົວເສຍແບ້ນະ ເສຍໝູເສຍໄກ່ພີ່ນ້ອງເນາະ. ເຮືອນເຂົາເຈົ້າກໍທາງຫຼັງກໍຊິເປັນພູເຂົາ ທາງຫຼັງກໍຊິເປັນພູເຂົາພີ່ນ້ອງເອີຍເນາະ ເປັນເຮືອນໄມ້ແບບຊີ້ນະ. ໂອ້ ເຮືອນບ່າວໂນດແຕ່ສະໄໝກ່ອນເປັນແບບນີ້ພີ່ນ້ອງເນາະ ແຕ່ສະໄໝແຕ່ກີ້ນະ ເປັນແບບນີ້ ເປັນຫຼັງແບບນີ້ແຫຼະ. ອັນນີ້ເປັນເຮືອນເກົ່າເພິ່ນນະ ເປັນເຮືອນເກົ່າເພິ່ນ ອັນນີ້ຈະເປັນເຮືອນຫຼັງໃໝ່ເພິ່ນ. ສ່ວນຫຼາຍເຂົາກໍຊິລ້ຽງງົວລ້ຽງຄວາຍແຫຼະພີ່ນ້ອງ ຕ່າງແຕ່ວ່າເຮົາມາໃນຊ່ວງນີ້ເຂົາປ່ອຍເດ້. ນີ້ ອັນນີ້ຈະເປັນຄອກ ຄອກງົວນີ້ເຂົາປ່ອຍແລ້ວເນາະ ຖ້າວ່າເຮົາມາຍາມເຊົ້າໆ ຫຼືວ່າຕອນແລງຈະເຫັນເຕັມເບິດແຫຼະພີ່ນ້ອງເນາະ. ບັນຍາກາດເຮືອນຊານເຂົາເຈົ້າກໍຊິປະມານນີ້ພີ່ນ້ອງເນາະ ບາງຄົນກໍເປັນເຮືອນຫຼັງໃຫຍ່ ບາງຄົນກໍຊິເປັນເຮືອນຫຼັງນ້ອຍນະ ກໍຊິສະຫຼັບປັບປ່ຽນກັນໄປ. ສ່ວນຫຼາຍເຮືອນຫຼັງນ້ອຍໆແບບຊີ້ກໍຊິເປັນເຮືອນລູກ ເປັນເຮືອນລູກເຮືອນຫຼານເຂົາເຈົ້າທີ່ວ່າສ້າງຄອບຄົວມາແລ້ວ ເຂົາຈະຢູ່ແບບນີ້ ເປັນເຮືອນຜາກະຕ໊ອບແບບຊີ້ແຫຼະພີ່ນ້ອງເນາະ. ອັນນີ້ແມ່ນເສົາທໍ່ສົ່ງນ້ຳມັນພີ່ນ້ອງເນາະ ຈະເປັນທໍ່ສົ່ງນ້ຳມັນແຕ່ສະໄໝສົງຄາມໂຮຈິມິນນະ ກໍຍັງຫຼົງເຫຼືອຢູ່ນະ. ໂອ້ ທາງນີ້ຟັງເພງເນາະ ເພງໄທເດ້ພີ່ນ້ອງ ນີ້ ເປັນເພງໄທເດ້ ເຂົາຟັງທາງນີ້ນະ. ສະບາຍດີ. ອັນນີ້ຄືຕະຫຼາດເຄື່ອນທີ່ ຢູ່ທາງເຂດຊົນນະບົດລາວເຮົາມີຫຼາຍຕະຫຼາດແບບຊີ້ນີ້ ຄືພວກມາແຕ່ສະຫວັນນະເຂດ ສະຫວັນນະເຂດ ໂອ້ ເອີ ມາແຕ່ຕົວເມືອງ. ສະບາຍດີ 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 ຕະຫຼາດເຄື່ອນທີ່ເນາະນີ້ເນາະ. ເອີ ເຈົ້າ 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 ແບບນີ້ມີຫຼາຍເນາະ ຢູ່ທາງເຂດນີ້. ແມ່ນລະ ເພາະວ່າຄືຊົນນະບົດເນາະ ຊົນນະບົດ ມັນຈະເລີນ ຄືບໍ່ມີຮ້ານຄ້າ ບໍ່ມີຮ້ານຄ້າໃນໝູ່ບ້ານ ແລ້ວເພິ່ນເລາະຂາຍ ເອີ ເລາະຂາຍ. ອັນນີ້ພໍ່ຄ້າຫວຽດນາມ ໂອເຄ ພໍ່ຄ້າຫວຽດນາມເພິ່ນເລາະຂາຍ ເພິ່ນຫາເງິນແບບ ຫາເງິນ ເກັ່ງ ເອີ ເກັ່ງຫຼາຍ ເກັ່ງຫຼາຍ. ປີໜ້າລະຂີ່ລົດວີໂກ້ເນາະ ໃຊ້ລົດຈັກມາຊື່ນ້ອງແກ່ເຄື່ອງເນາະ. ປາໂຕ ລົດຖີບ ແຕ່ກີ້ລົດຖີບແມ່ນບໍ່? ແມ່ນ ແຕ່ກີ້ລົດຖີບໃສ່ປັ່ນພີ່ນ້ອງ ມາປັດຈຸບັນນີ້ມີລົດຈັກແລ້ວ ມີໝໍ້ນະ ມີເສື້ອຜ້າຄົບພີ່ນ້ອງ ມີເຄື່ອງນຸ່ງຕ່າງໆນະ ມີຖ້ວຍ ມີບ່ວງ ໂອ້ ເຕັມເລີຍ. ອັນນີ້ຄືພໍ່ຄ້າຫວຽດນາມເພິ່ນນະ ການຄ້າຂາຍຢູ່ໃນເຂດຊົນນະບົດກະຊິປະມານນີ້ພີ່ນ້ອງເນາະ. ໂອ້ ມີຢາພ້ອມເນາະ ຢາກິນກໍມີນີ້ ເພິ່ນຂາຍນີ້. ແມ່ນໆ ແມ່ນຢາ ອັນນີ້ນະ ເປັນຂະໜົມ ເປັນຢານັ້ນ ຢາຊຸກກຳລັງໜ້ອຍໜຶ່ງ ຢາທ້ອງເນາະ. ເອີ ຄັນຢາທາ ເອີ ຄົບ ຄົບເນາະ ຄັນດຽວ. ມາແຕ່ໃສນີ້? ລົດເພ ເອົາລົດມາແປງບໍ່? ບໍ່ມີນ້ຳມັນບໍ່ນີ້ ຫຼືວ່າແນວໃດນີ້? ໂອ້ ບໍ່ມີນ້ຳມັນເດ້ນີ້ ຊື້ຫັ້ນນີ້. ນ້ອງສາວເພິ່ນລົດເພພີ່ນ້ອງເອີຍເນາະ ລົດເພນະ ຍັງບໍ່ທັນໄດ້ແປງນີ້ ຈູງເມືອເອົາ. ເອີ ອັນນີ້ຄືເຮືອນນ້ອງສາວເພິ່ນນະ ນີ້. ໂອ້ ສະບາຍດີ. ໂອ້ ມັນໃສ່ນ້ຳມັນບໍ່? ລົດເພ. ໂອ້ ລົດເພິ່ນເພ ບໍ່ໄດ້ໄປຫຼິ້ນຊ້ຳ ກຳລັງຊິອອກໄປນອກ. ອັນນີ້ລົດ ເປັນລົດຫວຽດນາມໜ້ອຍເນາະ. ເອີ ເປັນລົດຫວຽດນາມເດ້ພີ່ນ້ອງ ອັນນີ້. ໂອ້ ໄຟບໍ່ຂຶ້ນເລີຍ. ໂອ້ ໄຟຂຶ້ນຢູ່ເດ້. ລົດເພ ນ້ອງສາວເພິ່ນໄປໃສບໍ່ໄດ້. ອັນນີ້ຄືເພິ່ນຈະອອກໄປຫຼິ້ນນອກນະ ບໍ່ແມ່ນໝົດນ້ຳມັນບໍ່ຈັກ. ໝົດນ້ຳມັນ ນ້ຳມັນໜ້ອຍດຽວ. ອ່ະ ພີ່ນ້ອງ ຍ່າງເລາະຕໍ່ ໝູ່ບ້ານເພິ່ນນີ້ເປັນໝູ່ບ້ານທີ່ບໍ່ໃຫຍ່ປານໃດນະ ປະມານ 10 ປາຍກວ່າຫຼັງຄາເຮືອນ ໝູ່ບ້ານນີ້ພີ່ນ້ອງເອີຍເນາະ. ເຮືອນຊານທີ່ເຮົາເຫັນກໍຊິເປັນເຮືອນຊານແບບຊີ້ທັງໝົດເນາະ ເປັນເຮືອນໄມ້ແດ່ ເປັນເຮືອນລຸ້ນເກົ່າແດ່ພີ່ນ້ອງເນາະ. ກາງບ້ານແບບຊີ້ກໍປູກຕົ້ນມັງກອນນະ ທາງບ້ານເຮົາຈະຮ້ອງມັງກອນ ໝາກມັງກອນພີ່ນ້ອງນີ້ເນາະ. ຢູ່ທາງເຂດນີ້ເຂົາປູກຫຼາຍເດ້ພີ່ນ້ອງເນາະ ເຂົາປູກຫຼາຍ. ຍັງບໍ່ທັນໃຫຍ່. ອັນນີ້ຄືໝາກມັງກອນເພິ່ນ ປູກແບບອໍແກນິກພີ່ນ້ອງ ປູກປະໄວ້ກາງເດີ່ນບ້ານແບບຊີ້ແຫຼະເນາະ. ຫຼັງໆລົງໄປຊິເປັນພູເຂົາ ເປັນຫວ່າງຫາຢູ່ຫາກິນຂອງຊາວບ້ານເຂົາເຈົ້າ. ຄົນຢູ່ເຂດນີ້ ຄັນແມ່ນຫາຢູ່ຫາກິນ ເຂົາກໍຫາກິນຕາມທຳມະຊາດແບບຊີ້ພີ່ນ້ອງເນາະ. ເງິນຄຳເຂົາເຈົ້າສ່ວນຫຼາຍເຂົາເກັບມ້ຽນ ຖ້າວ່າເຂົາຫາໄດ້ນະ ເຂົາເກັບມ້ຽນ ເຂົາຈະໃຊ້ຈ່າຍແຕ່ໂຕສຳຄັນເທົ່ານັ້ນ. ພູເຂົາເລີຍທາງຫຼັງນີ້ເນາະ ອຸດົມສົມບູນໄປອີກແບບເດ້ພີ່ນ້ອງເອີຍ. ທາງເຂດນີ້ຫາກມີໄຟຟ້າໃຊ້ແລ້ວກໍໂອເຄແລ້ວພີ່ນ້ອງເນາະ. ອັນນີ້ຈະເປັນຄອກແບ້ເພິ່ນນະ ຈະເປັນຄອກແບ້ ຄອກແບ້ເພິ່ນ ເຂົາລ້ຽງ ສ່ວນຫຼາຍເຂົາຈະລ້ຽງສັດລ້ຽງແບບຊີ້ແຫຼະ. ສັດລ້ຽງກະລ້ຽງໄປຕາມທຳມະຊາດພີ່ນ້ອງເນາະ ຈະບໍ່ໄດ້ລ້ຽງໃສ່ອາຫານເສີມ ສານບຳລຸງຕ່າງໆ ຈະບໍ່ມີເດີ. ທາງເຂດນີ້ເຂົາຈະລ້ຽງໄປຕາມທຳມະຊາດເລີຍ. ແມ່ນແຫຼະ. ໂອ້ ເອົາໝາກຕ້ອງ ເອົາໝາກຕ້ອງພີ່ນ້ອງ. ເອົາແມ່ ເອົາເລີຍ ເອົາເລີຍ. ທາງບ້ານເຮົານີ້ຕ້ອງໄດ້ຊື້ເອົາໄດ໋. ແມ່ນແຫຼະ ໃນເມືອງນີ້ ໄດ້ຊື້ແມ່ນແຫຼະ ເນາະ. ແມ່ນໆ ຢູ່ທາງເຂດນີ້ບໍ່ອຶດຢູ່ພີ່ນ້ອງ. ໂອ້ຍ ອັນນີ້ທຳມະຊາດແນ່ ທຳມະຊາດເດ້ ແບບນີ້ນະ ປູກແຕ່ດົນນຳ. ຫຼາຍປີແລ້ວເຂົາປູກເຊີ ສະບາຍ. ໂອ້ ບາງບ່ອນກໍໄດ້ຊື້ໄດ້ຂໍກັນ ອັນນີ້ເຊີແບບເຈົ້າຂອງເຂົາກໍໄປແລ້ວ. ເຈົ້າຂອງຜູ້ເຂົາປູກ. ຍັງເຫຼືອແຕ່ອັນລູກຫຼານເຂົາ ລູກຫຼານເຂົາຢູ່ ປ່ອຍທຳມະຊາດ ໃຜຢາກໄດ້ເອົາ. ສະບາຍເນາະ ສະບາຍ. ທາງບ້ານເຮົາໃນເມືອງຊື້ເປັນໂລ ແມ່ນແຫຼະ ຊື້ດີນະ ໝາກຕ້ອງເດ້ ໝາກຕ້ອງ. ເອົາແມ່ ເອົາແມ່ ເອົາເລີຍ ເອົາເລີຍ ບໍ່ເປັນຫຍັງ ຂອບໃຈຫຼາຍໆ. ເອົາ ເພິ່ນໄປກິນສົ້ມພີ່ນ້ອງ. ປ້າ ດົກຂະໜາດເລີຍ ເຕັມໝົດ. ປູກຫຼາຍປີເຕີບແລ້ວນີ້ນະ. ຫຼາຍປີເຕີບແລ້ວ ຈຶ່ງໄດ້ຊ່ຳນີ້ເນາະ. ແມ່ນແຫຼະ. ບ້ານເຮົານີ້ຂາຍເປັນໂລ ເປັນໂລ ໂລລະເທົ່ານັ້ນເທົ່ານີ້ພີ່ນ້ອງ. ໃນເມືອງ ເຂົ້າຕະຫຼາດຢ່າງດຽວນະ ຖ້າວ່າໃຜຢາກກິນ. ແມ່ນໆ ຂໍກັນແບບຊີ້ຢາກຍາກ ຂໍບໍ່ຢາກໄດ້ ກັບເຂົາບໍ່ໄດ້ປູກຢູ່ໃນເມືອງ ຫາເປັນສວນແບບຊີ້ບໍ່ມີແລ້ວພີ່ນ້ອງເນາະ. ເປັນເສດຖະກິດໝົດເລີຍເນາະ. ເປັນທຸລະກິດທັງໝົດ ເປັນເງິນເປັນຄຳທັງໝົດເລີຍ. ໂອ້ຍ ຄືມັນຕະກີ້ລະ ໂອ້ ເຮືອນເພິ່ນນີ້ເຮັດເປັນເຮືອນຊົງເກົ່າເນາະ. ແມ່ນແຫຼະ ເຮືອນຊົງເກົ່າ ແລ້ວກະເຮືອນເຈົ້າບໍ່? ເຮືອນເຂົາ. ເຮືອນເຂົາຢູ່ເທິງພຸ້ນ. ເພິ່ນເຮັດເປັນເຮືອນລຸ້ນເກົ່າ ເຮືອນເພິ່ນສະໄໝກ່ອນເປັນແບບນີ້ເດ້ພີ່ນ້ອງເນາະ. ເຮືອນຊົນເຜົ່າເຮົາ ຢູ່ທາງເຂດນີ້ ແຕ່ສະໄໝກ່ອນເພິ່ນຈະເຮັດເຮືອນແບບຊີ້ ຢູ່ກັນແບບນີ້ ເປັນເຮືອນຊົງເກົ່າຊົງເດີມ. ທາງກ້ອງຕະລ່າງນີ້ເພິ່ນລ້ຽງສັດລ້ຽງນຳນີ້ ເພິ່ນຈຶ່ງເຮັດຕະໜ່າງໄວ້ ເຮັດຮົ້ວໄວ້ຈົບເຈືອເນາະ ໃຫ້ມັນໝັ້ນຄົງນີ້. ເຮືອນຊານເຂົາເຈົ້ານີ້ເປັນເຮືອນຊານແບບຊີ້ທັງໝົດນະພີ່ນ້ອງເນາະ. ຜູ້ທີ່ວ່າມີເງິນມີຄຳແດ່ ເຂົາຈະເຮັດເປັນເຮືອນຫຼັງໄມ້ແບບນີ້, ຜູ້ທີ່ວ່າບໍ່ມີແດ່ກໍຊິເປັນເຮືອນກະແຕະ ຝາກະແຕະ ມຸງສັງກະສີ ພີ່ນ້ອງເອີຍ. ແຕ່ວ່າມາໃນປັດຈຸບັນນີ້ກະ ທາງເຂດນີ້ສ່ວນຫຼາຍກໍຊິເປັນເຮືອນໄມ້ທັງໝົດແລ້ວພີ່ນ້ອງເນາະ, ເປັນເຮືອນໄມ້ ເຮືອນທີ່ວ່າໝັ້ນຄົງກວ່າເກົ່ານະ. ແຕ່ສະໄໝກ່ອນນີ້ເຮືອນເຂົາເຈົ້າຢູ່ຕາມເຂົາແບບຊີ້ ເຂົາເຮັດເຮືອນຝາກະແຕະທັງໝົດນະພີ່ນ້ອງ. ມາທາງພາກເບື້ອງນີ້ກໍຊິເປັນເຮືອນແບບດຽວກັນໝົດເລີຍ ເປັນເຮືອນແປ້ນ ແອ້ມແປ້ນທັງໝົດພີ່ນ້ອງເນາະ. ສະບາຍດີ. ໂອ້ຍ ໄປໃສນີ້? ມາແຕ່ຂຸດຂ່າ. ແມ່ນ. ໂອ້ ຄົນມີຂ່າ. ມີຂ່າ. ໂອ້ ຂ່າເພິ່ນເຕັມເລີຍ. ຂາຍບໍ່ນີ້? ເອົາໄປຂາຍບໍ່? ບໍ່ ເອົາເມືອປູກຢູ່ສວນ. ໂອ້ ປູກຢູ່ສວນ. ໂອ້ ເພິ່ນໃຊ້ລົດໄຖນີ້ແຫຼະ. ປະຊາຊົນເຂົາທີ່ເຂດພູດອຍ. ໂອ້ ມາຂໍນຳເຂົາ. ແມ່ນ ເອົາມາ ໂອ້ ຊື້ເອົານຳ. ຊື້ເອົານຳ. ໂອ້ ໂດຍ ເອົາຕາມສະບາຍ. ໂດຍ ໂດຍ ເຈົ້າ ເພິ່ນໃຊ້ລົດໄຖແຫຼະໃນການຂົນສົ່ງພີ່ນ້ອງເອີຍ ສິນຄ້າຕ່າງໆເນາະ. ອັນນີ້ຄືຂ່ານະ ຂ່າແບບຊີ້ນີ້ເຂົາເຈົ້າປູກແບບອໍແກນິກເດີພີ່ນ້ອງ ຢູ່ທາງເຂດຊົນນະບົດລາວເຮົາ ເຂົາຈະບໍ່ໄດ້ໃສ່ປຸຍເຄມີຕ່າງໆ ສ່ວນຫຼາຍເຂົາຈະໃສ່ປຸຍຄອກນະ. ມີຂ່າ ນີ້ເພິ່ນໄປຊື້ມາກັບບາງຄົນເພິ່ນກໍໃຫ້ລ້າເດີເນາະ ມີຂ່າ ມີກ້ວຍນະ. ທາງເຂດນີ້ສ່ວນຫຼາຍນີ້ ຖ້າວ່າເວົ້າຖືກໃຈກັນນີ້ ເຂົາເຈົ້າຈະບໍ່ໄດ້ຊື້ພີ່ນ້ອງເນາະ ເຂົາເຈົ້າບໍ່ໄດ້ຊື້ ບໍ່ໄດ້ຂາຍໃຫ້. ສ່ວນຫຼາຍກໍຊິນັບຖືກັນເປັນພີ່ນ້ອງ ຊ່ວຍເຫຼືອກັນທາງດ້ານແຮງງານ ຊ່ວຍເຫຼືອກັນຫຼາຍໆຢ່າງພີ່ນ້ອງເອີຍເນາະ. ຫຼັກໆກໍຄືການເຮັດໄຮ່ແຫຼະ ເຂົາຊ່ອຍກັນ ບໍ່ມີຫຍັງຕອບແທນ ເຂົາກໍເອົາຂ່າ ເອົາກ້ວຍໃຫ້ພີ່ນ້ອງເນາະ ເອົາຫົວສີໄຄໃຫ້ນະ. ລົດທີ່ຂົນສົ່ງກໍຊິເປັນລົດໄຖແບບຊີ້ ອັນນີ້ຄືລົດໄຖຂອງຝັ່ງໄທທີ່ມາຂາຍຢູ່ລາວເຮົາ ກໍຈະເປັນລົດໄຖແບບຊີ້ແຫຼະພີ່ນ້ອງເນາະ. ເຮືອນຫຼັງນີ້ນີ້ເພິ່ນເຮັດເປັນເຮືອນ ຊົງເກົ່າຊົງເດີມພີ່ນ້ອງເນາະ. ເຖິງວ່າຈະປຸກເປັນໄມ້ ແຕ່ວ່າລວດລາຍເຮືອນຊານເພິ່ນນີ້ກະແຕກຕ່າງຈາກເຮືອນຫຼັງອື່ນ. ເຮົາສັງເກດແລ້ວ ຝາເຮືອນເພິ່ນນີ້ ຝາແປ້ນເຮືອນເພິ່ນນີ້ເນາະ ເພິ່ນຈະເຮັດເປັນແບບນີ້ອອກມາ. ເປັນຫົວຄິດຂອງຄົນລຸ້ນເກົ່າ ການເຮັດເຮືອນແບບຊີ້ພີ່ນ້ອງ ເປັນຫົວຄິດຂອງຄົນລຸ້ນເກົ່າ. ບ້ານເຮົານີ້ມີແຕ່ຕີຊື່ຢ່າງດຽວ ເພາະວ່າມັນຈະເປືອງພີ່ນ້ອງເນາະ. ຖ້າເຮົາເຮັດແບບຊີ້ນີ້ ມັນຈະເປືອງ ມັນຈະເສຍໄມ້. ແຕ່ວ່າຄົນລຸ້ນເກົ່າແຕ່ກີ້ນີ້ ເຂົາຈະເຮັດແບບນີ້ ເພາະວ່າເປັນລວດເປັນລາຍໃນການເຮັດເຮືອນເຮັດຊານນະ ຈະແຕກຕ່າງກັບເຮືອນຍຸກໃໝ່. ເປັນເຮືອນໄມ້ຄືກັນ ແຕ່ວ່າຈະແຕກຕ່າງກັບເຮືອນຍຸກໃໝ່ທີ່ວ່າສ້າງໃນປັດຈຸບັນນີ້ພີ່ນ້ອງ. ອັນນີ້ຄືເຮືອນຫຼັງໃນປັດຈຸບັນເພິ່ນນະ. ເຮືອນຫຼັງປັດຈຸບັນກໍຊິເປັນເຮືອນແບບຊີ້ພີ່ນ້ອງເນາະ ເປັນເຮືອນໄມ້ແບບຊີ້ນະ ເຮືອນເພິ່ນເນາະ. ເຫັນບໍ່ ມາທຸກມື້ນີ້ເຮືອນເຂົາເຈົ້ານີ້ມັນຫາໄມ້ຍາກແລ້ວ. ຊາວບ້ານເຂົາເຈົ້າກໍຊິເຮັດ ຕີແປ້ນແບບສະບາຍໆ ຕີລຽບໄປເລີຍພີ່ນ້ອງເນາະ. ອັນນີ້ຈະເປັນເຮືອນຫຼັງໃຫຍ່ນະ ຈະເປັນເຮືອນຫຼັງໃຫຍ່ເພິ່ນ. ເຮືອນຫຼັງໃຫຍ່ນີ້ກໍຊິເປັນຢູ່ກັນຢູ່ປະມານສອງຫາສາມຄົນເນາະ ບາງຄອບຄົວກໍເປັນ 10 ຄົນພີ່ນ້ອງເອີຍເນາະ. ທາງເບື້ອງນີ້ກໍຊິເປັນເຮືອນຄົວ ຈະເປັນເຮືອນຄົວ ຈະເປັນເຮືອນຄົວເພິ່ນ. ເຮືອນຄົວເພິ່ນນີ້ກໍເປັນເຮືອນຄົວແບບຊົງເດີມ ຊົງເກົ່າຊົງເດີມ ເຂົາເຈົ້າຈະເປັນຊົງແບບຊີ້ ເປັນເຮືອນຄົວນ້ອຍໆນະ. ເສົາເຮືອນຄົວນີ້ຈະເຮັດມາຈາກທໍ່ສົ່ງນ້ຳມັນແຕ່ສະໄໝສົງຄາມໂຮຈິມິນນີ້ ຍັງໃຊ້ໄດ້ດີເດ້ພີ່ນ້ອງເອີຍເນາະ. ເກືອບ 100 ປີແລ້ວ ທໍ່ນີ້ອາຍຸໄດ້ເກືອບ 100 ປີແລ້ວແຫຼະ. ສ່ວນຫຼາຍຊາວບ້ານເຂົາເຈົ້າໃຊ້ທໍ່ອັນນີ້ໃນການເຮັດເຮືອນເຮັດຊານແຕ່ສະໄໝກ່ອນ ຢູ່ຕາມເລາະລຽບຈະໄປຫວຽດນາມຈະມີຫຼາຍ. ເຮືອນຊານເຂົາເຈົ້ານີ້ບັນຍາກາດຄັກຂະໜາດເລີຍພີ່ນ້ອງເນາະ. ເຮືອນຊານຢູ່ໃນເຂດຊົນນະບົດລາວ ຫຼືວ່າຢູ່ໃນເຂດພູດອຍຂອງລາວເຮົາ ກໍຊິເປັນປະມານນີ້ພີ່ນ້ອງ. ມາໃນເຂດນີ້ນີ້ແມ່ນເພິ່ນອ້ອມເຮືອນໄວ້ທັງໝົດລະໃດເນາະ ແອ້ມເຮືອນໄວ້ທັງໝົດເລີຍນະ. ມີຮົ້ວ ເຮືອນຊານບັດນີ້ມີຮົ້ວທັງໝົດນະ ເພາະວ່າເຮືອນເຂົາເຈົ້ານີ້ ເຂົາເຈົ້າລ້ຽງງົວໄປພ້ອມ ສັດລ້ຽງໄປພ້ອມພີ່ນ້ອງ. ສະນັ້ນນະ ເຂົາຈະເຮັດເປັນຮົ້ວອ້ອມໄວ້ ເຂົາຈະບໍ່ມີຄອກ. ຜູ້ໃດທີ່ວ່າມີພື້ນທີ່ນ້ອຍ ເຂົາຈະບໍ່ມີຄອກງົວຄອກຄວາຍ ເຂົາຊິລ້ຽງງົວລ້ຽງຄວາຍໄວ້ຕາມກ້ອງຕະລ່າງເຂົາແບບຊີ້ພີ່ນ້ອງເນາະ. ຢູ່ຝັ່ງລາວເຮົານີ້ຍັງມີໝູ່ບ້ານແບບຊີ້ຍັງມີຫຼາຍພີ່ນ້ອງ. ຢູ່ທາງນີ້ນີ້ເຂົາຈະມີສ້ວມ ມີວິດຖ່າຍທັງໝົດແຫຼະພີ່ນ້ອງ. ທຸກໆຫຼັງຄາເຮືອນເຂົາຈະມີເນາະ ເພາະວ່າໂຄງການຈະມາຊ່ວຍເຫຼືອ. ມາໃນປັດຈຸບັນນີ້ເຂົາເຈົ້າບໍ່ຖ່າຍຊະຊາຍແລ້ວເນາະ ແຕ່ເມື່ອກ່ອນນີ້ຊາວບ້ານເຂົາເຈົ້າມັກເຂົ້າປ່າໄປຖ່າຍຊະຊາຍພີ່ນ້ອງເນາະ ແລະ ຖ່າຍລົງຕາມລຳແມ່ນ້ຳນະ. ຄົນເຂດນີ້ນີ້ເຂົາເຈົ້າຈະບໍ່ໄດ້ຕົ້ມນ້ຳກິນພີ່ນ້ອງ. ສະນັ້ນນີ້ເຂົາມັກເປັນໂລກ ເປັນໂລກຫຼາຍໂລກນະພີ່ນ້ອງເນາະ ຢູ່ທາງເຂດນີ້ນີ້. ດຽວນີ້ນີ້ກະຊິໄຄກວ່າເກົ່າແຫຼະເນາະ ມີຫ້ອງນ້ຳແບບຊີ້ກະຊິສະອາດກວ່າເກົ່າພີ່ນ້ອງເອີຍເນາະ. ເວລາດື່ມນ້ຳກະທາງເຂດນີ້ເຂົາກໍກຳລັງເດ້ ກຳລັງສຸຂະອະນາໄມກຳລັງເຂົ້າມາ ລົນນະລົງໃຫ້ຊາວບ້ານເຂົາເຈົ້າຕົ້ມນ້ຳກິນພີ່ນ້ອງເນາະ. ສ່ວນຫຼາຍເຂົາກໍຈະບໍ່ຕົ້ມນະພີ່ນ້ອງ ເຂົາຈະຕັກກິນເລີຍນະ. ເຂົາເຄີຍແບບຊັ້ນ ແຕ່ສະໄໝພໍ່ສະໄໝແມ່ ແຕ່ລຸ້ນແຕ່ກີ້ເຂົາກິນນ້ຳແບບຊັ້ນນະ. ສະນັ້ນຊາວບ້ານເຂົາເຈົ້າຍັງໃຊ້ຊີວິດແບບດັ້ງເດີມແບບຄືເກົ່າພີ່ນ້ອງເນາະ. ແຕ່ອະນາຄົດໄປນີ້ອາດຈະໄດ້ນ້ຳປະປານະ ຫຼືວ່າໄດ້ນ້ຳສ້າງເດີພີ່ນ້ອງເນາະ. ແຕ່ວ່ານ້ຳບາດານກໍມີແລ້ວ ຢູ່ໃນບ້ານເຂົາເຈົ້ານີ້ນ້ຳບາດານມີແລ້ວ. ບາງຄົນກໍຍັງກິນນ້ຳຫ້ວຍນ້ຳຄອງຄືເກົ່າພີ່ນ້ອງເນາະ ບາງຄົນກໍກິນນ້ຳບາດານ. ໝູ່ບ້ານເພິ່ນກໍເປັນໝູ່ບ້ານທີ່ວ່າຂະໜາດບໍ່ໃຫຍ່ພີ່ນ້ອງເນາະ ມີປະມານ 19 ຫຼັງຄາເຮືອນເທົ່ານັ້ນນະ. ເປັນໝູ່ບ້ານຊົນເຜົ່າບຣູ ຊົນເຜົ່າຕຣີ ທີ່ວ່າອາໄສຢູ່ຕາມເສັ້ນທາງທີ່ຈະເຂົ້າໄປຫວຽດນາມນັ້ນເອງພີ່ນ້ອງເນາະ. ໝູ່ບ້ານນີ້ກໍເປັນໝູ່ບ້ານດັ້ງເດີມອີ່ຫຼີອີ່ຫຼໍໃດເນາະ ຢູ່ກັນຫຼາຍໆປີແລ້ວພີ່ນ້ອງ ຢູ່ກັນຫຼາຍປີແລ້ວ. ກ່ອນຈະໄດ້ເຮືອນຫຼັງໃຫຍ່ໆແບບຊີ້ນີ້ກໍບໍ່ໄດ້ງ່າຍພີ່ນ້ອງເອີຍເນາະ ກ່ອນຈະໄດ້ເຮືອນຫຼັງໃຫຍ່ແບບນີ້ກໍບໍ່ໄດ້ງ່າຍ. ໃຜໄດ້ເຮືອນຫຼັງໃຫຍ່ແບບຊີ້ ແປວ່າ ໂອ້ ຢູ່ສະດວກສະບາຍແລ້ວພີ່ນ້ອງເນາະ. ຢູ່ທາງເຂດຊົນນະບົດລາວເຮົານີ້ ນີ້ກໍມີໄຟຟ້າດຶງເຂົ້າເປັນທີ່ຮຽບຮ້ອຍແລ້ວເນາະ. ເປັນເຮືອນທີ່ວ່າໃຫຍ່ກວ່າໝູ່ໃນໝູ່ບ້ານນະ ເຮືອນຫຼັງນີ້ກໍພີ່ນ້ອງ. ພີ່ນ້ອງ ໝູ່ບ້ານນີ້ກໍເປັນໝູ່ບ້ານໜຶ່ງທີ່ວ່າບ່າວໂນດໄດ້ມີໂອກາດໄດ້ພາພໍ່ແມ່ພີ່ນ້ອງມາຫຼິ້ນມາທ່ຽວເນາະ. ເຮົາມາໃນຊ່ວງນີ້ກໍເປັນຊ່ວງທີ່ວ່າຊາວບ້ານເຂົາເຈົ້າໄປໄຮ່ໄປສວນແຫຼະ ໝູ່ບ້ານນີ້ເນາະ ບໍ່ມີຄົນຢູ່ພີ່ນ້ອງເອີຍເນາະ. ສ່ວນຫຼາຍກໍຊິມີເດັກນ້ອຍຜູ້ເຖົ້າຢູ່ນະ ຜູ້ທີ່ວ່າໄວໜຸ່ມແດ່ ຫຼືວ່າລູກໃພ້ລູກເຂີຍຕ່າງໆ ເຂົາກໍຊິໄປຂຶ້ນໄປໄຮ່ໄປສວນທັງໝົດເລີຍ. ສະນັ້ນກິດຈະກຳບໍ່ຄ່ອຍມີຫຼາຍພີ່ນ້ອງເນາະ. EP ນີ້ກໍໄດ້ມາຖ່າຍທຳບັນຍາກາດໝູ່ບ້ານໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນະ. ເອົາ ຈັກໜ້ອຍບ່າວໂນດເດີນທາງຕໍ່ພີ່ນ້ອງເນາະ. ກໍຕ້ອງຂໍຂອບໃຈໝົດສູ່ຄູ່ສູ່ຄົນທີ່ເຂົ້າມາຕິດຕາມຮັບຊົມເດີພີ່ນ້ອງ.